ສະບາຍດີ ສະບາຍດີ ສະຫວັດດີເນາະທຸກຄົນ. ມື້ນີ້ບ່າວນ້ອມຊິມາພາທຸກຄົນມາຟັງປະຫວັດສາດຍົນຕົກເນາະທຸກຄົນ ທີ່ໝູ່ເພິ່ນໄປຫາໄມ້ເຫ້ຍ ຫຼືວ່າໄປຫາໄມ້ມາຂາຍເນາະທຸກຄົນ ຢູ່ພູເນາະ. ມື້ນີ້ເພິ່ນໄດ້ມາເລົ່າເຫດການສູ່ບ່າວນ້ອມຟັງ ຂົນຈົນລຸກເລີຍທຸກຄົນ. ບ່າວນ້ອມກໍຢາກມາເລົ່າເຫດການສູ່ພີ່ນ້ອງຟັງ ໃຫ້ເພິ່ນເລົ່າເຫດການສູ່ທຸກຄົນຟັງເນາະ. ເປັນຈັ່ງໃດ ເອົາໄປຕອນແລກວ່າເປັນຈັ່ງໃດ ນອນຢູ່ພູນະ? ນອນ ເຂົາວ່າໄດ້ຍິນສຽງຍ່າງ ເພິ່ນວ່າສຽງດິນ ດິນຍ່າງ. ອໍ ໄປກັນຈັກຄົນ? ໄປຄືນແລກຫັ້ນ ສາມສີ່ຄົນນອນ ມານີ້ເພິ່ນໄດ້ຍິນສຽງມັນຍ່າງກຸກແກກກຸກແກກ ເພິ່ນວ່າສຽງດິນ. ສຽງດິນ ສຽງດິນ ກໍວ່າມັນບໍ່ແມ່ນສຽງດິນ ສຽງຄືຄົນຍ່າງນີ້ ຍ່າງຢຽບງ່າໄມ້ແຫ້ງນີ້ ຂວບ ຂວບ ຂວບ. ໂອ້ຍ ກາງຄືນ. ໜາວແຕກ ໜາວແຕກເລີຍ ໜາວແຕກເລີຍພີ່ນ້ອງ. ປ່າ ເພິ່ນໄປນະ ກໍຄືວ່າບໍ່ຮູ້ເນາະ ພາກັນບໍ່ຮູ້ ໄປກັນຈັກຄົນເກາະ? ສີ່ຄົນ. ສີ່ຄົນນະ ກໍຄືບໍ່ຮູ້ຫຍັງເລີຍເນາະທຸກຄົນ ວ່າຢູ່ນັ້ນມີປະຫວັດສາດສົງຄາມ ຍົນຕົກສອງລຳແຕ່ກ່ອນເນາະ ຍົນທະຫານ ແລ້ວກໍຍົນໂດຍສານເນາະພີ່ນ້ອງ. ຈັ່ງໃດຈັ່ງຮູ້ບາດນີ້? ຫຼານແມ່ແດ່ນ້ອຍເວົ້າຟັງ. ອໍ ມີຫຼານອີກຄົນໜຶ່ງເວົ້າສູ່ຟັງ ແລ້ວກໍໄປເຫັນຊາກຍົນແມ່ນບໍ່? ບາດນີ້ໄປເຫັນຊາກຍົນ ບາດນີ້ຈັ່ງຮູ້ວ່າຍົນຕົກ. ບາດນັ້ນກະພາກັນນອນໃນຄືນນະ ກະນອນບໍ່ຫຼັບພີ່ນ້ອງ ໃນຄືນມື້ທີ່ໄປເຝົ້າເອົາໄມ້ເນາະ. ແລ້ວກໍເປັນຈັ່ງໃດຕໍ່? ຄືນທີສອງ ຄືນທີສອງ ພວກຍັງບໍ່ຮູ້ອີກວ່າມີຍົນຕົກ ບໍ່ ໝ່ອງຫັ້ນມັນມີຍົນຕົກຫັ້ນນະ. ອໍ ຍັງບໍ່ຮູ້ເນາະ. ປ້າ ມີແຕ່ຂ້ອຍຮູ້ຜູ້ດຽວ ມີແຕ່ຮູ້ຜູ້ດຽວ. ແນວອັນນັ້ນເດ້ ລາວບອກ ລາວບອກ ແລ້ວກໍບໍ່ກ້າບອກເຂົາບາດນີ້. ບໍ່ກ້າບອກເຂົາ ຢ້ານເຂົາ ຢ້ານເຂົາຢ້ານ ຢ້ານແລ້ວແຕກຕື່ນເນາະ. ກໍເລີຍພາກັນລຸຍປ່າລົງມາເລີຍກັບຫຼານແມ່ນ້ອຍ. ລຸຍປ່າລົງມາເລີຍ. ມັນເປັນຕາຢ້ານຢູ່ເດ້ ບັກໜາວລຸກເດ້ພີ່ນ້ອງ ແບບໄປເຫັນຊາກຍົນແລ້ວກໍ ລົງມາ ຄວາມວ່າມັນໄກຫັ້ນ ຈົນ 2 ໂມງກາງຄືນຮອດເຮືອນ ຮອດເຮືອນແລ້ວ. ໂອ້ຍ ຍ່າງລົງມາແຕ່ພູ ບໍ່ຈັກຫຼົງທາງ ບໍ່ຈັກຫຍັງແຫຼະ. ຄວາມວ່າລາວຫຼົງຫັ້ນ ລາວຈົນອັນນັ້ນ ເອົາກະໄຟຈູດປ່າແທນ ພຸ້ນນະ ລາວຢາກຫາຍ ລືມທາງເນາະ. ປ້າ ທຸກຄົນ ອີກຢ່າງກໍໄຟໂຄມກະເບິດ ບໍ່ເຫັນຮຸ່ງອີກ ບໍ່ເຫັນຮຸ່ງອີກ. ຈົນເອົາ ໄປຈັກຄືນ ໄປເອົາໄມ້? ສີ່ຫ້າຄືນ ສີ່ຫ້າຄືນ ເພື່ອຊິເອົາລົງມາຮອດ ມັນສັ້ນ ມັນສູງ ສັດລົງມາເນາະ ໄມ້ເຫ້ຍ. ເອົາມາຂາຍໃຫ້ຊາວບ້ານເນາະ ໄມ້ທີ່ເຂົາເຮັດຫວດ ຫຼືວ່າເຮັດ ເອົາລົງມາ ກະຕິບເຂົ້າເນາະພີ່ນ້ອງ. ເອົາລົງມາໄດ້ຢູ່ປະມານ 100 ປາຍ ບາດນີ້ ບາດຊິຂົນໃຫ້ມັນລົງມາແລ້ວ ແລ້ວກໍເອົາລົງມາເລີຍນະ. ບໍ່ແລ້ວ ບາດນີ້ບໍ່ແລ້ວ ວັນສິນເດ້ ຮອດວັນສິນ. ອໍ ເຂົາຕີກອງມື້ກ່ອນນີ້ ກໍລົງມາເລີຍ ມາເລີຍ ບໍ່ໄດ້ເອົາໄມ້ມາພໍດຳ. ໂອ້ຍ ຕັດແລ້ວບໍ່ເອົາໄມ້ລົງມາ ບັກໜາວລຸກເລີຍ ພຸ້ນນະ ບັກໜາວລຸກເລີຍພີ່ນ້ອງ. ໂອ້ຍ ອັນນີ້ເລື່ອງຈິງເດ້ພີ່ນ້ອງເອີຍ ຟັງບ່າວນ້ອມຍັງບັກໜາວລຸກແຫຼະ. ມີຊາວບ້ານຢູ່ນັ້ນນຳແຫຼະ ກໍບອກວ່າ ພວກເຈົ້າບໍ່ຮູ້ວ່າບ່ອນນັ້ນມີຍົນຕົກແຕ່ກ່ອນ ມີຍົນໂດຍສານກັບຍົນທະຫານ ສະໄໝສົງຄາມ. ພວກຢູ່ໃນບ້ານນີ້ ເຂົາໄປເຍືອງ ຄົນສອງຄົນໄປເຍືອງ ຜີຫຼອກ. ມັນມີຕົ້ນໄຮຍ້ອນຢູ່ໝ່ອງຫັ້ນສອງຕົ້ນ. ອຸ້ຍ ມັນໂຫນຕົ້ນໄມ້ໃສ່ ໄປຕົ້ນນັ້ນຕົ້ນນີ້ ໂອ້ຍ ແລ້ວ. ໂອ້ຍ ບັກໜາວລຸກ ບັກໜາວລຸກເລີຍ. ໂອ້ ພີ່ນ້ອງ ມັນໂຫນຕົ້ນໄມ້ໃສ່ເອື້ອ ເອື້ອຄືດິງນີ້. ອຸ້ຍ ໂຫນຕົ້ນໄມ້ໃສ່ຄືດິງບາດນີ້ ຜີຜູ້ຍິງ. ໂອ້ ຜີຜູ້ ມີຊາວບ້ານນະໄປທີແລກນະ ເຂົາວ່າຄົນນະຍັງແມ່ນບໍ່ ເຂົາທີ່ບ່ອນຍົນຕົກນະ ເຂົາໄປໄຕ່ ໄປໄຕ່ນັ້ນໄຕ່ນີ້ເນາະພີ່ນ້ອງ. ບາດນີ້ ເຂົາວ່າຄົນ ເຂົາວ່າຄົນ ຍັງເປັນຢູ່ ຍັງເປັນ ທີແລກເຂົາວ່າຄົນຍັງເປັນ ເຂົາກໍຄິດວ່າຊິໄປຊ່ອຍນີ້ແຫຼະ ຄິດວ່າຊິໄປຊ່ອຍ. ບາດນີ້ ກືນຂຶ້ນມາແມ່ນນອນເຕັມຫຼັງຢູ່. ປາ ກືນຂຶ້ນມານອນເຕັມຫຼັງເນາະພີ່ນ້ອງ ນອນອີງຕົ້ນໄມ້ເນາະ ນອນພິງຕົ້ນໄມ້ເນາະ. ເພິ່ນກະຊິເຈັບນັ້ນແຫຼະເນາະ ເພິ່ນກະຊິແບບ ຄືຊິລໍທີແລກນະ ເຈັບ ບາດນີ້ໄປໃສບໍ່ໄດ້ ບໍ່ມີຄົນມາຊ່ອຍ ກະຄືນອນຕາຍຢູ່ຕົ້ນໄມ້. ເຂົາຊິເຫັນກະຈົນນອນຈໍຢູ່ ເພື່ອເຂົາຊິເຫັນກະນອນຈໍເນາະ. ໂອ້ ຄືນທີສອງ ໄປ ຄືນທີສາມ ໄປພູຈັກໜ່ວຍ ຂ້າມພູຈັກໜ່ວຍ? ພູໜ່ວຍດຽວ ພູໜ່ວຍດຽວບໍ່? ພູມະໂລງ ພູມະໂລງ. ຢູ່ປາກເຊພຸ້ນຕົວະ. ຫຼັກ 9 ຫຼັກ 9 ຢູ່ຄ້າຍທະຫານວຽງໄຊ ຢູ່ຄ້າຍທະຫານວຽງໄຊ. ອໍ ຄ້າຍທະຫານວຽງໄຊ ມີຍົນຕົກບໍ່ນີ້. ໂອ້ ສະໄໝສົງຄາມເກົ່າ ແຕ່ 50 ປີຫຼັງ ແຕ່ 50 ປີພຸ້ນແຫຼະເນາະພີ່ນ້ອງ. ນີ້ລາວເວົ້າເນາະ. ເພິ່ນຊິຍົນນະ ຈາກ ຂຶ້ນຈາກໜ້າຜາເນາະ. ຄືນທີສາມຊິເອົາໄມ້ລົງມານີ້. ເປັນຈັ່ງໃດ? ຜູ້ຫຼານພໍ່ຈຸນນັ້ນຂຶ້ນກ່ອນ ເຮົານັ່ງຢູ່ລຸ່ມ ພັກລຸ່ມກັບບັກແດງສອງຄົນ. ມາບາດນີ້ໄດ້ຍິນສຽງລາວເຄາະໄມ້ ຕຶບ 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 ລາວກໍເອົາໄມ້ເຫ້ຍໄປລຳຈູດໄຟ ແລ້ວກໍແຕກ ຖຶ້ມ ເຮົາຈົນວ່າອັນນັ້ນ ພວກທະຫານບໍ ເຂົາຊອບຍິງປືນກາງຄືນ. ອໍ ມາບາດນີ້ ພໍ່ຈູນກັບພໍ່ວົງຂຶ້ນມາ ກໍຈັ່ງໄດ້ຍ່າງຂຶ້ນໄປ ໄປຫາລາວ ໄປຫາລາວ ເຮົາກໍເລີຍຖາມວ່າ ພໍ່ເລ່ນເປັນຫຍັງ? ຜີຫຼອກກູລະວ່າ. ເອົ້າ ມັນທຳອິດມັນຍ່າງຢຽບໃໝ່ໆເດ້ ກຸກກຽກ ກຸກກຽກ ລາວກໍບໍ່ໄດ້ສົນນະ ລາວມີແນວກົ້ນ ລາວເຄີຍຢູ່ ບາດນີ້ມັນຫັກງ່າໄມ້ໃສ່ ຂວບ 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 ຫັກງ່າໄມ້ນີ້ແຫຼະ ດັງແກະ ແກະ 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 ບາດນີ້ແຫຼະຫາຍ ສັນພ້າລາວສັບກັບໄມ້ ຕຶບ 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 ລາວຢາກຫາຍ. ບາດນີ້ລາວກໍເອົາກະບັງໄມ້ອັນ ໄມ້ອັນ ໄມ້ເຫ້ຍ ໄມ້ເຫ້ຍ ມັນກໍດັງແຮງເລີຍວ່າ. ແມ່ນ ມັນແຕກ ມັນດັງແຮງ ແຖມມັນກໍຢູ່ພູອີກ ມັນດັງກ້ອງແຮງ ຕຸ້ມ ຕຸ້ມ ຕຸ້ມເນາະ ດັງຄືລູກບານ. ຊິເຜົາໄຟນອນກັບຢ້ານລະເບີດ ລະເບີດເກົ່າ ລະເບີດບອມບີເກົ່າເນາະ. ໂອ້ ນີ້ແຫຼະທຸກຄົນ ເລື່ອງເລົ່າເນາະ ໄປເຈີ ໄປພູກັບສີ່ຫ້າຄົນ ຖືກຜີຫຼອກຢູ່ພູເນາະ. ພູນະກະມີປະຫວັດສາດເລື່ອງເລົ່າ ຫຼືວ່າຍົນຕົກ ເຄື່ອງບິນຕົກໂດຍສານ ຫຼືວ່າຍົນທະຫານເນາະພີ່ນ້ອງ ເພິ່ນໄປແບບໂດຍທີ່ບໍ່ຮູ້ເນາະທຸກຄົນ. ມື້ນີ້ບ່າວນ້ອມກະໄດ້ມາຖາມເພິ່ນ ເພິ່ນເວົ້າສູ່ຟັງ ບ່າວນ້ອມກໍເລີຍຢາກຖ່າຍຄລິບໃຫ້ພີ່ໆມາຟັງນຳກັນເນາະ. ຟັງແລ້ວມັກໜາວລຸກພີ່ນ້ອງເອີຍ. ຍົນນະຂຶ້ນບິດ ບໍ່ບິດໜ້າຜາເນາະ ເຂົາເວົ້ານະ. ບໍ່ບິດໜ້າຜາ ຍົນບໍ່ບິດໜ້າຜາ. ທີແລກເພິ່ນກໍວ່າມັນບິດເດ້ ທີແລກວ່າບິດເນາະ ຄົນຂັບນະ ທະຫານນະ ຕາມເຂົາເລົ່ານະ. ບາດນີ້ພໍຂຶ້ນໄປແລ້ວມັນບໍ່ບິດ ບາດນີ້ມັນໄປຕຳໜ້າຜາ ຊົນນະ ຊົນກັບໜ້າຜາບາດນີ້. ຍາມໄປ ຖ້າໄປຊິເຫັນໂລດ ໜ້າຜາ ໜ້າຜາໂຕນັ້ນ ດຽວໄປເຫັນເລີຍ. ອໍ ທີ່ບ່ອນນະບໍ່ຈັກ. ໂຕພູມັນຕໍ່ກັນຫັ້ນເດ. ອໍ ມັນເປັນໜ້າຜາດ່າງໆຂາວໆ. ອໍ ແມ່ນແຫຼະໂຕນັ້ນ. ເບື້ອງນີ້ມັນແມ່ນພູບາຈຽງ ເບື້ອງນີ້ແມ່ນພູມະໂລງ. ໜ້າຜາໂຕນັ້ນເນາະ. ຍົນມັນຂຶ້ນບໍ່ບິດ ມັນໄປຊົນບາດນີ້. ໜາວເຈັບຢູ່ ໜາວ ມັນໜາວແຕກເລີຍ. ນີ້ແຫຼະທຸກຄົນ ປ້າເນາະ ບ່າວນ້ອມກໍຢາກມາຖ່າຍໃຫ້ພີ່ໆຄົນໄທໄດ້ຟັງ ຫຼືວ່າໃຫ້ຊົມນຳກັນເນາະພີ່ນ້ອງ. ເລື່ອງລາວນີ້ກໍຄືແບບຈິງຈັງ ແບບມີຈິງຈັງເລີຍເນາະທຸກຄົນ. ແລ້ວກໍເລື່ອງເກົ່າສະໄໝແຕ່ກ່ອນ ແລ້ວກໍມາເຈີໃນປັດຈຸບັນເນາະ ກໍຍັງແບບມີຢູ່ເນາະພີ່ນ້ອງ. ເຮົາກໍບໍ່ຢາກໄປລົບຫຼູ່ເພິ່ນເນາະ. ນີ້ແຫຼະ ແບກລົງກາງຄືນເລີຍ ໄມ້ນະແບກລົງກາງຄືນເລີຍ. ປ້າ ຈັກຊິເຫັນກັນຫຼືບໍ່ວະນີ້. ເຮົາຈັກຢ້ານບໍ່ຢ້ານ ເຮົາແບກຈົນອັນ ຂາສັ່ນ ລົງມາຮອດພາກທີໜຶ່ງພີ້ ພາກທີໜຶ່ງ ຈົນບິດ ຈົນແດດເບິດນະ. ຊິໄປອີກບໍ່ວະນີ້ ຫຼືວ່າບໍ່ໄປອີກ? ບາດນີ້ຜູ້ເລ່ນວ່ານອນ ມຶງຊິນອນເທິງນຳເຂົາບໍ່ ຫຼືຊິລົງລຸ່ມກູ? ເຮົາກໍເລີຍວ່າລົງລຸ່ມນະ ລົງລຸ່ມໄດ້ດີກວ່າເນາະ. ຊິເປັນຈັ່ງໃດກໍຕາມ ເຮົາຕ້ອງໄດ້ລົງລຸ່ມ. ຕອນນີ້ເຈົ້າອາຍຸເທົ່າໃດລະ? 19 ຫຼື 20 ແລ້ວ? 20 ສ່ຳກັນເນາະ ກັບບ່າວນ້ອມ ຮຽນພ້ອມກັນເນາະພີ່ນ້ອງ 20 ປີ. ແຕ່ເພິ່ນຢູ່ບ້ານ ຫາເຮັດວຽກຢູ່ບ້ານເພິ່ນ. ໄປມື້ວານນີ້ໄປເຈີ ນີ້ແຫຼະທຸກຄົນ ໃຜມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວນ້ອມແດ່ເດີທຸກຄົນ. ມາບອກເລື່ອງລາວທີ່ໄປເຈີມາ ໄປຫາໄມ້ເນາະ ໝູ່ໄປຫາໄມ້ ໄປໂດຍບໍ່ຮູ້ວ່າບ່ອນນັ້ນນັ້ນມີຍົນຕົກ ເຄື່ອງບິນເກົ່າຕົກເນາະທຸກຄົນ. ແລ້ວກໍໂດນຫຼອກຄືນແລກສອງຄືນ ຈົນນອນບໍ່ໄດ້. ເວົ້າມາເພິ່ນວ່າມັກໜາວລຸກເລີຍທຸກຄົນ. ໂອ້ ນີ້ແຫຼະທຸກຄົນ ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ.